ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ, ມາພົບພໍ້ກັບຄູຄິວອີກມື້ໜຶ່ງ ອີກຄລິບໜຶ່ງ. ກໍຄືດັ່ງຄລິບກ່ອນແຫຼະ ຄູຄິວວ່າບໍ່ໄດ້ຂົນເບຍກາແຟມາເນາະ, ຄູຄິວກໍເລີຍພາໝູມາຂຸດຂຸມຢາງພີ່ນ້ອງເອີຍ. ບໍ່ແມ່ນຂຸມຢາງ ຂຸມກາແຟເນາະພີ່ນ້ອງເນາະ. ນີ້ດ້ວຍຈັກຂຸດດິນພີ່ນ້ອງເນາະ, ຈັກເຈາະດິນ. ຈະມີຢູ່ສອງເຄື່ອງພີ່ນ້ອງເນາະ, ເພາະວ່າເຄື່ອງດຽວໜ້າຈະບໍ່ໄຫວ, ຂຸມເຮົາມີຫຼາຍຂຸມເຕີບ, ໜ້າຈະໄດ້ເອົາຈັກນີ້ເຈາະນີ້ຢ່າງໜ້ອຍກໍ 5-6,000 ພຸ້ນແຫຼະພີ່ນ້ອງເນາະ. ອັນນີ້ແມ່ນເຄື່ອງເກົ່າຂອງອີ່ພໍ່ຊື້, ອີ່ພໍ່ຊື້ໄດ້ 2-3 ປີແລ້ວແຫຼະ. ອີ່ພໍ່ຊື້ໄປຂຸດຂຸມຕ່າງໆນະ, ປູກຢາງພາລາກໍເອົາໂຕນີ້ເນາະ, ຢາງພາລາປີທີ່ຜ່ານມາເຮົາປູກກໍເອົາຈັກເຄື່ອງນີ້ເຈາະ. ກະອັນນີ້ໄປຊື້ມາໃໝ່. ໂຕນີ້ອີ່ພໍ່ຊື້ຮູ້ສຶກວ່າຈະແມ່ນ 2 ລ້ານປາຍບໍ 2 ລ້ານປາຍ 2 ລ້ານ 7 2 ລ້ານ 8 ນີ້ແຫຼະ. ແຕ່ອັນນີ້ກໍດຣອບລົງມາລະ ລາຄາກໍ ຄູຄິວແລ່ນມາຊື້ມື້ນັ້ນ ໂຕສະເພາະຈັກໂຕນີ້ແທ້ໆນີ້ ລ້ານ 8 ພີ່ນ້ອງເນາະ, ລ້ານ 8 ປາຍ ເປັນເງິນກີບ 1,800,000 ປາຍ. ແລ້ວກໍເຮົາຊື້ອັນດອກນີ້ເພີ່ມ ແລ້ວກໍຊື້ນ້ຳມັນຈໍລະບີກັບໂຄບົກອີກເນາະ, ໝົດໄປຢູ່ 2 ລ້ານພີ່ນ້ອງເນາະ, 2 ລ້ານປາຍ 2 ລ້ານ 4 ປາຍພີ່ນ້ອງເນາະ. ສະເພາະເຮົາໄປຊື້ຈັກມານີ້ ໂຕນີ້ນະພີ່ນ້ອງ ຮູ້ສຶກວ່າຈະແຮງກວ່າອັນເກົ່າ. ມື້ວານນີ້ລຸງນານມາລອງເບິ່ງ ອັນໃໝ່ນີ້ຕິດງ່າຍ ສະບາຍ ໄວ ແຕ່ມັນແຮງ ມັນເລັ່ງແຮງ ໜັກກວ່າອັນເກົ່າເນາະ, ເພາະວ່າອັນເກົ່າມັນຂະໜາດນ້ອຍ ອັນນີ້ມັນຂະໜາດໃຫຍ່ເດ້. ບໍ່ຮູ້ວ່າອັນນີ້ມີຄວາມໝາຍບໍ່ພີ່ນ້ອງ 6,800 6.8 ແຮງບໍ່? ອັນນີ້ 6.5 ເດ້. ບໍ່ແມ່ນຕົວດຽວກັນບໍ່ ຕົວເລກນີ້ ບໍ່ເຂົ້າໃຈຄືກັນ. ແຕ່ວ່າຄູຄິວແທ້ຈະມັກຕົວເກົ່າຫຼາຍກວ່າ ເພາະວ່າມັນຄ່ອນຂ້າງເບົາເນາະ. ກະມື້ນີ້ສອງສ່ຽວເຮົາ ຄູຄິວກັບໝູ່ອີກຄົນໜຶ່ງລາວໄປນອກ ຈະໃຊ້ເຄື່ອງນີ້ແຫຼະ. ໂຕນີ້ແທ້ເອົາໄວ້ມື້ອື່ນ, ມື້ອື່ນຈະມີນ້ອງໆໝູ່ຄູ່ມາຊ່ວຍ ແລ້ວເຮົາຈະເອົາເຄື່ອງນີ້ໄປຂຸດພ້ອມກັນສອງເຄື່ອງເລີຍ. ແຕ່ມື້ນີ້ເຮົາມາສອງຄົນກໍໃຊ້ເຄື່ອງດຽວພີ່ນ້ອງເນາະ. ເຫດຜົນທີ່ຊື້ອີກເຄື່ອງໜຶ່ງກໍຄືຄູຄິວວ່ານັ້ນແຫຼະ, ບາງມື້ຄົນກໍຢາກມາຊ່ວຍ, ຊ່ວຍກໍຄືເຮົາຈ້າງຫັ້ນນະເນາະ. ບາງມື້ທີ່ຊາວບ້ານເຂົາເຈົ້າວ່າງ ເຂົາເຈົ້າຢາກມາສີ່ຫ້າຄົນ ກໍຈຳເປັນຕ້ອງໄດ້ໃຊ້ຈັກສອງເຄື່ອງຫັ້ນນະ. ແຕ່ມື້ນີ້ບໍ່ມີຄົນ ເຮົາກໍໃຊ້ເຄື່ອງດຽວໄປກ່ອນພີ່ນ້ອງເນາະ. ດອກນີ້ເປັນຂະໜາດຄວາມກວ້າງຢູ່ 15 ເຊັນຕີແມັດພີ່ນ້ອງເນາະ, 15 ເຊັນຕີແມັດເທົ່ານັ້ນແຫຼະພີ່ນ້ອງ. ເພາະວ່າຜູ້ໃດມາເຈາະກໍຈົ່ມວ່າມັນໜັກ ວ່າມັນຝືດ ວ່າມັນເມື່ອຍນະ ໂຕນີ້ນະພີ່ນ້ອງ. ມື້ກ່ອນຄູຄິວມາລອງເບິ່ງ ຄູຄິວໃຊ້ໂຕນີ້, ໂຕນີ້ຂະໜາດ 20 ເຊັນເນາະ ກວ້າງ ໜ້າຕັດກວ້າງ 20 ເຊັນ ໂຕນີ້ນະ ໃຫຍ່ເຕີບ ແຕ່ມັນຝືດພີ່ນ້ອງເນາະ, ມັນອືດ ມັນເມື່ອຍນະ. ນ້ຳມັນກໍບໍ່ແມ່ນຂອງທຳມະດາພີ່ນ້ອງນີ້, ເອົາມາແຕ່ບ້ານ ມື້ໃດກໍເອົາມາສາມສີ່ບັ້ງ ສາມສີ່ບັ້ງລະພີ່ນ້ອງນີ້. ບັ້ງໜຶ່ງກໍລິດເຄິ່ງເນາະພີ່ນ້ອງເນາະ ໂຕນີ້ເນາະ. ນີ້ ມື້ນີ້ກໍ 4 ລິດເຄິ່ງ ເອົາມາ 6 ລິດເດ້ພີ່ນ້ອງນີ້, 4 ລິດເຄິ່ງກັບຢູ່ຫັ້ນບັ້ງໜຶ່ງ ປົນສອງທີ ລຽບຮ້ອຍ. ລາຄານ້ຳມັນຢູ່ບ້ານເຮົາກໍໂຫດຄັກພີ່ນ້ອງເນາະ, ນ້ຳມັນຢູ່ບ້ານນອກຄືເຮົາຈັ່ງຊີ້ ລິດໜຶ່ງ 50,000 ກີບພີ່ນ້ອງ, ເກືອບ 100 ບາດລະ. ແຕ່ວ່າຢູ່ໃນເມືອງນີ້ລິດໜຶ່ງ 40,000 ກີບພີ່ນ້ອງເນາະ, ຢູ່ປ້ຳ ຢູ່ໜ້າປ້ຳລິດໜຶ່ງ 40,000 ກີບ. ອັນນີ້ກໍເງິນໝົດພີ່ນ້ອງເອີຍ. ນີ້ ໂຕນີ້ກໍປົມກະແລັດນະພີ່ນ້ອງ, ສ່ຽວຄົນນີ້ແຫຼະທີ່ຈະມາຊ່ວຍມື້ນີ້ນະ. ມັກເຄື່ອງໃດເລືອກເອົາເລີຍສ່ຽວ, ເຕີມນ້ຳມັນໄດ້ເລີຍບັດນີ້ນີ້. ເອົາດູ ເອົາໄມ້ອັນເກົ່າ ອັນນັ້ນມັນດອກເກົ່າດອກໃໝ່ວ່າ ດອກໄມ້ທັງສອງເດ້, ດອກເຮົາຊື້ມາໄມ້ທັງສອງ. ເອົາເຄື່ອງມານີ້ເນາະ ເອົາໄດ້ເດີ ດອກໄມ້ທັງສອງ. ລອງອັນເກົ່າເບິ່ງເນາະ. ອັນໄມ້ໜັກ ເຄື່ອງນີ້ແຫຼະ. ສ່ຽວເຕີມນ້ຳມັນເລີຍ. ສຳລັບມື້ນີ້ກໍເປັນເຮືອນເລີຍພີ່ນ້ອງ, ບໍ່ແມ່ນຖຽງແລ້ວ ມື້ນີ້ນີ້ກາຍເປັນເຮືອນລຽບຮ້ອຍແລ້ວ, ມີທຸກສິ່ງທຸກຢ່າງ. ນີ້ ມາລອກຕົກແຕ່ງເຄື່ອງໃຊ້ ມີຮອດລໍ້ ໝໍ້ໜຶ້ງ ໝໍ້ແກງ ຄົກ ເພາະວ່າມີຄົນນອນເດ້ພີ່ນ້ອງເນາະ, ມີຄົກ ມີສັງຄົບຊຸດນີ້ ບ່ອນແຕ່ງຢູ່ແຕ່ງກິນ. ດຽວພາໄປເບິ່ງທາງເຮືອນໜ້ອຍໜຶ່ງ. ນີ້ ເຄື່ອງຫຼັບເຄື່ອງນອນເຂົາເຈົ້າກໍມ້ຽນມັດເປັນລະບົບລະບຽບເນາະ. ເຮົາຈະບໍ່ໄປເບິ່ງໃກ້ໆ ເພາະວ່າມັນເປັນເຄື່ອງຜູ້ຍິງພີ່ນ້ອງ. ຜູ້ຍິງໄດ້ມານອນພີ່ນ້ອງເນາະ ແມ່ຮ້າງນາງໝ້າຍກໍມີ ໂຊລາເຊວ 100 ວັດພີ່ນ້ອງເນາະ. ນີ້ ແສງຕາກຢູ່ຫັ້ນ ສາກໂທລະສັບໄດ້ພ້ອມ ສັນຍານມີໜ້ອຍໜຶ່ງ ກໍບໍ່ມີຫຼາຍ. ແມ່ຮ້າງຄົນໜຶ່ງ ແມ່ໝ້າຍຄົນໜຶ່ງ ຜູ້ສາວສອງຄົນພີ່ນ້ອງ ມານອນຢູ່ຖຽງນີ້ນີ້. ທາງນີ້ກໍຈະເປັນອ່າງນ້ຳເຮົາ ຍັງບໍ່ທັນມີເທື່ອ ໃຜຍ່າງມາໃສກໍພີ່ນ້ອງເນາະ ເຂົາເຈົ້າກໍອາບນ້ຳ ໃຊ້ນ້ຳຢູ່ນີ້ ຄັກ. ໂອ້ ນີ້ສະບູ ລ້າງຖ້ວຍ ອາບນ້ຳ ວ້າວ ກິນພ້ອມໄດ້ພີ່ນ້ອງເນາະ ເຂົາເຈົ້າກໍຕົ້ມນ້ຳຢູ່ນີ້ກິນ. ນີ້ ເຄື່ອງອາບນ້ຳຕາກຢູ່ນີ້ພ້ອມ ນີ້ ໂອ້ ໂທ້ໆ ເປັນເໝືອນເຮືອນເລີຍ ມານອນໄດ້ເລີຍເນາະ. ກະເຮົາຊິໄດ້ຂຶ້ນໄປເຈາະຢູ່ເທິງພີ່ນ້ອງເດ້ ເສືອກຳລັງປະກອບເຄື່ອງ ດຽວຄູຄິວຂໍອະນຸຍາດປ່ຽນເຄື່ອງກ່ອນເນາະ. ເຄື່ອງເກົ່າບໍ່ໄຫວ ພໍ່ແມ່ພີ່ນ້ອງເນາະ ແຕ່ກີ້ເອົາເຄື່ອງເກົ່າມາເຈາະໄດ້ແຖວດຽວໄດ້ ພໍດີມາຮອດນີ້ຂຸດໄປອີກສາມສີ່ແຖວຫັ້ນ ດັບເລີຍ. ໄປເບິ່ງໄປເບິ່ງມາ ທົກບໍ່ຕິດພີ່ນ້ອງເນາະ ສະຕາດບໍ່ຕິດ ມັນເບິ່ງ ມີສາຍນ້ຳມັນແຕກພີ່ນ້ອງ. ນີ້ຂາວບໍ່ຂາວ ໂອ້ຍ ໄມ້ນະ ເຮັດຕົກນຳໄດ້. ໂອ້ ມື້ວັນນີ້ ຕົກມື້ນີ້ ນົດນີ້ເນາະ. ອັນໃດ? ນົດຕົວນັ້ນເນາ ະ ມື້ວັນນີ້ຫວາ. ອັນນີ້ເຄື່ອງໃໝ່ເນາະພີ່ນ້ອງເນາະ ສຽງຈັກແຮງໜ້ອຍໜຶ່ງ ແຕ່ວ່າບາດໃດບາດນັ້ນ ທົກບາດໃດບາດນັ້ນເດ້ ສົມກັບອັນໃໝ່ເນາະ ປລັນມາດຽວແຫຼະ. ປ່ຽນກັນພີ່ນ້ອງເນາະ ປ່ຽນກັນຂຸດຄົນລະແຖວ ແລ້ວກໍປ່ຽນກັນ ຄົນໜຶ່ງຂຸດ ຄົນໜຶ່ງກໍແທກຂຶ້ນໂຕເທິງເນາະ ແທກມັນໄດ້ 3 ແມັດ ແລ້ວກໍມາຍໆໆໆໄປ. ໂອ້ ໂທ້ ເອົາວາງກ່ອນ ເອີ. ພັກຜ່ອນຕອນທ່ຽງ ຮ້ອນໆ ກໍສາມາດລົງອາບນ້ຳໄດ້ນະພີ່ນ້ອງ. ນີ້ ມາເດີ ບັດນີ້ໄດ້ເວລາກິນເຂົ້າກິນປາກັນແລ້ວພີ່ນ້ອງເອີຍ. ດຽວເຮົາມາພັກຜ່ອນຖ້າຜູ້ຍິງເຂົາເຈົ້າກຳລັງຍ່າງລົງມາ. ຄັກບໍ່? ເຢັນບໍ່? ຂອງແທ້ ຂອງແທ້. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກໍໄດ້ເວລາພັກຜ່ອນແລ້ວ 5 ໂມງແລ້ວນີ້ ຕາເວັນໃກ້ຕົກດິນແລ້ວ. ເຂົາເຈົ້າໜ້າຈະເຜົາປາຈຸໄຮ່ແລ້ວນີ້ພີ່ນ້ອງ. ຄວັນ 6 ໂມງເຄິ່ງ. ບໍ່ຮອດ ບໍ່ຮອດ 400 ສ່ຳກາ 6 ໂມງເຄິ່ງນັ້ນເນາະພີ່ນ້ອງ. ກໍພໍດີຮອດນີ້ແຫຼະພີ່ນ້ອງ ເຈາະຮອດບ່ອນຕົວໂຄ້ງ ໂຄ້ງທາງຫັ້ນ ຝັ່ງນັ້ນເຂົາເຈົ້າກໍຂຸດລົງມາຮອດເຄິ່ງກາງແລ້ວເນາະ. ພັກຜ່ອນກ່ອນ ໂອ້ຍ ເມື່ອຍ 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 ແດດກໍຮ້ອນ. ກໍບໍ່ໄດ້ນັບຂຸມມັນ ພໍ່ແມ່ພີ່ນ້ອງ ບາງທີອາດຈະບໍ່ຮອດ 400 ສ່ຳຮູ້ ເທົ່າທີ່ປະເມີນໃນໃຈດູ. ຈັກຮ້ອຍ ຈັກຮ້ອຍ? ຫົກໂມງເຄິ່ງ ຫົກໂມງເຄິ່ງກໍບໍ່ຮອດ 400 ນະໂຊ. ມັນລຳບາກເດ້ພີ່ນ້ອງເນາະ ເພາະວ່າມັນແມ່ນບ່ອນຊັນເນາະນີ້ ມັນເປັນບ່ອນຊັນ ທີ່ເຮົາໄດ້ເອົາເຂົາບົກ ຄົນໜຶ່ງໄດ້ເອົາຈົກຫັ້ນບົກໄປກ່ອນ ແປງແລ້ວໄປກ່ອນ ແປງໃຫ້ມັນມີບ່ອນຢຽບໄປກ່ອນເນາະ ແລ້ວກໍແດດຮ້ອນເດ້ ອາດຈະໄດ້ສຸດໆກໍ 300 ປາຍນີ້ແຫຼະ ເພາະວ່າລາວວ່າໄດ້ຫົກຄອງເຄິ່ງ ຄອງມັນກໍ ທຳອິດມັນກໍສັ້ນດອກ ແຕ່ວ່າມັນຍາວຂຶ້ນ ຍາວຂຶ້ນ ຄອງທຳອິດໜ້າຈະ 30 40 ປາຍຂຸມ ແລ້ວກໍສອງສາມຄອງເທິງໄດ້ 50 ປາຍຂ້າງໃນເອົາພີ່ນ້ອງ. ໂອເຄເນາະພີ່ນ້ອງເນາະ ເຮົາຄ່ອຍພົບກັນໃໝ່. ປິດທ້າຍອຳລາພາຈາກນີ້ດ້ວຍພາບຮູບຕາເວັນໃກ້ຊິຕົກດິນ ແລ້ວກະຖຽງໄຮ່ຕອນແລງໆເນາະ ບັນຍາກາດດີເຕີບຊ່ວງນີ້ ແຕ່ຮູ້ສຶກມັນຈະມືດຄຶ້ມໆໜ້ອຍໜຶ່ງ ອາກາດມັນມີຄວັນ ເຂົາເຈົ້າເຜົາປ່າເຮັດໄຮ່. ແລ້ວພົບກັນໃໝ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ.